ກໍພໍດີມີທາງອັນ ໄອ້ວົງກົບພີ່ນ້ອງເອີຍ ເພິ່ນມາສົ່ງ ມາຮອດເຮືອນຮອດຊານແລ້ວພີ່ນ້ອງເອີຍ. ມາສົ່ງເລີຍເດີ. ໂດຍ ໂດຍ ໂດຍ. ໂດຍ. ທີລະຄັດ ເຈົ້າຂອງເຮືອນນັບ. ເອີ ເອົາ ຕິດກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ອ້າວ ພີ່ນ້ອງເອີຍ ວັນນີ້ຕື່ນແຕ່ເຊົ້າໆເນາະ ມື້ນີ້ເນາະ ພີ່ນ້ອງເອີຍ. ກໍພໍດີມີທາງອັນ ໄອ້ວົງກົບພີ່ນ້ອງເອີຍ ເພິ່ນມາສົ່ງ ມາຮອດເຮືອນຮອດຊານແລ້ວພີ່ນ້ອງເອີຍ. ມາສົ່ງເລີຍເດີ. ໂດຍ ໂດຍ ໂດຍ. ໂດຍ. ສະບາຍດີເດີ. ສະບາຍດີ. ພີ່ນ້ອງເອີຍ ເທົ່ານີ້ 3 ລ້ານ 1 ແສນ. ລາວຊິໄປວຽກໄດ້ ໄປປະຊຸມມື້ນີ້. ໂອ້ ໂດຍ ໂດຍ ໂດຍ. ທາງເຈົ້າຂອງເພິ່ນກໍພ້າວແຮງເລີຍພີ່ນ້ອງເອີຍ ພາໄປວຽກເພິ່ນວ່າ ໄປປະຊຸມງານ. ອຸ້ຍໆ ລະວັງ ລະວັງ ລະວັງເດີ ຈັບພື້ນ ຈັບພື້ນ. ອັນນີ້ລູກຊາຍບໍ? ເອີ ລູກຊາຍ. ໂອ້ ເປັນຊ່າງບໍ່ນີ້ກະ? ໂອ້ຍ ໂອ້ ລຳເລີຍ. ເອົາ ພີ່ນ້ອງເອີຍ ຊິໄດ້ມອບຄ່າບານ ແລ້ວກະວົງກົບໄດ້ເລີຍພີ່ນ້ອງເອີຍ ບາດນີ້. ສຸດຕາມເວົ້າແຫຼະ. ຮະ? ວ່າຕາມເວົ້າວານນີ້ແຫຼະ. ວ່າ ເອີ ເອົາໄລ່ເບິ່ງໃໝ່ດູ ຢ້ານມັນບໍ່ນະ. ເອົາໂທລະສັບມາໄລ່ໃໝ່ເບິ່ງດູ. ເຂົາເວົ້າເດົາໆເນາະ. ນີ້ເປັນແນວສາມເນາະ. ເອີ ໄລ່ດູ. ສີ່ສາມ 12 ລ້ານ 2 ແລ້ວເປັນນັ້ນເນາະ. ເອີ. ອັນສະເພາະວົງກັບອັນນີ້ລ້ານສອງເນາະ. ບັດນີ້ຕອນນັ້ນສີ່ນະ ສີ່ ເຮົາເວົ້າວ່າແສນແປດເນາະ. ຫາກຫຼຸດສຸດເດ້ ປົກກະຕິຂ້ອຍຂາຍໂຕນີ້ນີ້ 250,000 ເດ້ ຫາກຫຼຸດໃຫ້ເພິ່ນ. ໂອ້ ຄືຊິດີແຫຼະ. 720,000 ໄລ່ເບິ່ງດູ 720,000 ບວກລ້ານສອງເນາະ. ແມ່ນຕົວະ ສ່ຳນີ້ແຫຼະວະ. ບານໃຫຍ່ແຕ່ບໍ່ທັນໄດ້ໄລ່ເນາະ. ລ້ານສອງ ຫຼາຍຢູ່ ຫວານນີ້ໄລ່ຄັກ ຄືວ່າ 3,120,000 ປະ 20,000 ບໍ່? ວ່າແນວນັ້ນເນາະ. ປະແສນໜຶ່ງ 3,100,000. ໂອເຄ ເອົາໆ ພີ່ນ້ອງ ປົກກະຕິນີ້ຂ້ອຍຂາຍ 700,000 ນະ ຫາກ 600,000 ແຕ່ວ່າຫຼຸດໃຫ້ເພິ່ນນີ້. ໂອ້ ຄືຊິດີແທ້ຊະ. ໂຕນີ້ 35 ປະ 50,000 ເນາະ ຂາຍສາມ ແລ້ວ ເອົາ ຊ່ວຍກັນ ບໍ່ໄດ້ຊ່ວຍໄດ້ເນາະ. ໂດຍ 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 ອໍ ອັນນີ້ກໍຊ່ອຍເພິ່ນຈົນເຕັມທີ່ແລ້ວເດ້. ແມ່ນແຫຼະ. ເອົາ ຊິໃຫ້ທາງອ້າຍແກ້ວມອບເງິນໃຫ້ເພິ່ນກ່ອນ ພີ່ນ້ອງເອີຍ. ນັບເດີ ອ່ະ ນັບທີລະຄັດ ນັບ ເຈົ້າຂອງເຮືອນນັບ. ເອົາ ຕິດກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ລ້ານໜຶ່ງເນາະ. ໄດ້ລ້ານໜຶ່ງແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໄດ້ສອງເນາະ. ໂດຍ ເອົາ ຄືຊິຄົບດອກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 3 ລ້ານ ຍັງແສນໜຶ່ງເນາະ. ແສນໜຶ່ງ ຫຼຸດໃຫ້ເພິ່ນ 20,000 ແຕ່ເກົ່າກໍຫຼຸດແລ້ວ ຫຼຸດຕື່ມອີກ. ໂອ້ ຂອບຄຸນຂອບໃຈຫຼາຍເດີ. ເອົາ ກັບກ່ອນເນາະ. ໂດຍ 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 ໂຊກດີ ໂຊກດີ ໄປວຽກ ໄປອັນນັ້ນກ່ອນ ຂອບໃຈຫຼາຍໆ. ໂດຍ ໂດຍ ມີຫຍັງຕ້ອງການລະປະສານໃໝ່. ໂດຍ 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 ໂດຍ. ທາງຊ່າງເພິ່ນກໍຊິກັບແລ້ວ. ອັນນີ້ກໍຄືເປັນອັນເງິນເນາະ ພີ່ນ້ອງເອີຍ ປັດໄຈຂອງທາງອັນແມ່ຕູ້ USA ຄືເກົ່າ ພີ່ນ້ອງເອີຍເນາະ ຜູ້ເກົ່າຜູ້ເດີມອີກແລ້ວ ພີ່ນ້ອງເອີຍເນາະ. ໂອ້ ມືດອີ່ຫຼີ ພີ່ນ້ອງ ມາພີ້ ອ້າຍກະພຸ້ນ ທາງອ້າຍວັນກໍໄດ້ ພີ່ນ້ອງເອີຍ. ເອົ້າ ເປັນແນວໃດບາດນີ້? ດີໃຈ ດີໃຈຢູ່ບໍ່? ໂດຍ. ອັນນີ້ກໍຄືອັນເງິນຂອງແມ່ຕູ້ເດີ. ໂດຍ. ແມ່ຕູ້ USA. ໂດຍ. ເນາະ ຊິໃຫ້ທາງອັນເອື້ອຍວັນກັບອ້າຍແກ້ວເພິ່ນອັນຂອບບຸນຂອບຄຸນທາງແມ່ຕູ້ເພິ່ນ ພີ່ນ້ອງເອີຍເນາະ ແມ່ຕູ້ USA ພີ່ນ້ອງເອີຍເນາະ. ໂດຍ. ທີ່ວ່າອັນຊື້ເຂົ້າຂອງເນາະ. ໂດຍ. ເປັນພວກອັນວົງກົບ ແລ້ວກະບານປະຕູ ພີ່ນ້ອງເອີຍ. ໂດຍ. ແພງຂະໜາດເນາະ. ໂດຍ. ຕັ້ງວ່າ 3 ລ້ານໜ້ອຍດຽວໜຶ່ງ ພີ່ນ້ອງເອີຍ. 3,100,000. 3,100,000 ພີ່ນ້ອງເອີຍ. ເພິ່ນຫຼຸດໃຫ້ອີກ 20,000. ກໍຖືວ່າສຳຄັນສຸດແຫຼະ ບານປະຕູກັບວົງກົບ ພີ່ນ້ອງເອີຍ. ແພງກໍຈຳເປັນຕ້ອງຊື້ເນາະ. ໂດຍ. ແຕ່ເຖິງແມ້ນຈະແພງກະ ຜູ້ໃຫຍ່ເພິ່ນກໍຍັງໃຈດີຄືເກົ່າ ຊື້ໃຫ້ຊຸມເຈົ້າຄືເກົ່າເດີ. ໂດຍ. ເອົາ ຢາກໃຫ້ຊຸມເຈົ້າອັນຂອບບຸນຂອບຄຸນທາງແມ່ຕູ້ເພິ່ນ ຜູ້ເພິ່ນມີພະຄຸນຕັ້ງແຕ່ເລີ່ມແລກກັບຊຸມເຈົ້າເດີ. ໂດຍ. ມີທັງອັນແມ່ຕູ້ USA ແລ້ວກໍມີທັງແມ່ທ່ອນແກ້ວ ທີ່ວ່າມີພະຄຸນກັບຊຸມເຈົ້າ. ເອົາ. ໂດຍ. ຂອບຄຸນຂອບຄຸນເພິ່ນດູ. ເອົາ ຂອບຄຸນເດີແມ່ຕູ້ທີ່ຊ່ວຍເຫຼືອລູກຫຼານທັງຄອບຄົວ ອ້າຍແກ້ວ ແມ່ວັນ. ໂດຍ. ປະຕູມາແລ້ວ. ໂດຍ ໂດຍ ໂດຍ. ໃຫ້ຢູ່ດີມີແຮງແມ່ຕູ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ. ຂອບບຸນຂອບຄຸນທາງແມ່ຕູ້ເດີ ທີ່ສະໜັບສະໜູນໃຫ້ລູກໃຫ້ຫຼານ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ອາຍຸຂວັນຍືນ. ໂດຍ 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 ໂດຍ. ສາທຸ. ດີໃຈຢູ່ເນາະ. ໂດຍ. ດີໃຈ. ເອົ້າ ຈັ່ງໃດກະ ທາງອ້າຍແກ້ວ ອ້າຍພັນເພິ່ນກະບໍ່ມີຫຍັງຊິຕອບບຸນແທນຄຸນທາງແມ່ຕູ້ເພິ່ນ ພີ່ນ້ອງເອີຍເນາະ. ໂດຍ. ທາງບ່າວຫຼ້າກະດີໃຈນຳເດີ. ໂດຍ. ເຮືອນໃກ້ຊິແລ້ວແຫຼະເນາະ. ໂດຍ. ກະມີແຕ່ວ່າຕອກເຊັນໃສ່ບົງໃສ່ວານ ໂດຍ ອີ່ຫຍັງກະແລ້ວລຽບຮ້ອຍແລ້ວເນາະ. ໂດຍ. ກະຍັງຂາດຢູ່ເປັນຝາແອ້ມ ພີ່ນ້ອງເອີຍເນາະ. ໂດຍ. ດຽວກະຊິໄດ້ປະສານງານກັບເພິ່ນຕໍ່ອີກ ພີ່ນ້ອງເອີຍເນາະ. ໂດຍ. ເອົາ ພີ່ນ້ອງເອີຍ ບາດນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ບ່າວຫຼ້າກະຕ້ອງຂອບບຸນຂອບຄຸນເຊັ່ນກັນ ພີ່ນ້ອງເອີຍ ຂອບບຸນຂອບຄຸນທາງແມ່ຕູ້ຄືເກົ່າ ພີ່ນ້ອງເອີຍ. ຂໍໃຫ້ແມ່ຕູ້ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ພີ່ນ້ອງເອີຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ຕູ້ເດີ. ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊ ເປັນຂວັນໃຈໃຫ້ທາງຄອບຄົວຄົນອະນາຖາ ພີ່ນ້ອງເອີຍເນາະ ເປັນທີ່ເພິ່ງຂອງຄົນຈົນ ພີ່ນ້ອງເອີຍເນາະ. ກະມີແຕ່ແມ່ຕູ້ ແລະກະແມ່ທ່ອນແກ້ວ ພີ່ນ້ອງເອີຍ ທີ່ເພິ່ນເອັນດູ ແລະເມດຕາທາງຄອບຄົວອ້າຍແກ້ວເນາະ ທີ່ວ່າຊ່ວຍເຫຼືອມາກະຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະດີມົກດີໃຈເນາະ ທີ່ເຫັນທາງອ້າຍແກ້ວກະດີຂຶ້ນເປັນທີລະກ້າວເນາະ. ໂດຍ. ປັດຈຸບັນນີ້ກະດີຂຶ້ນແຮງຫຼາຍເນາະ. ໂດຍ. ເອົາ ພີ່ນ້ອງເອີຍ ກະຖືວ່າສຸດຍອດຫຼາຍ. ຫຼາຍຄົນກະເມັ້ນເຂົ້າມາວ່າ ໂອ້ຍ ອ້າຍແກ້ວ ແລະກະຄອບຄົວຊຸມເຈົ້ານີ້ເປັນຄົນທີ່ມີບຸນວາດສະໜາຫຼາຍເດີ. ໂດຍ. ເປັນຄົນທີ່ແປັບດຽວໜຶ່ງໄດ້ທຸກສິ່ງທຸກຢ່າງເນາະ. ໂດຍ. ຊ່ຳນີ້ພໍໃຈຢູ່ບໍ່? ໂດຍ. ພໍໃຈໄດ້ຊ່ຳນີ້. ໂດຍ ບາງຄົນກໍວ່າ ໂດຍ. ແບບເຫັນດີມົກດີໃຈນຳເຈົ້າຫັ້ນນະ. ໂດຍ. ເນາະ ກະບ່າວຫຼ້າກະດີໃຈແຮງອີ່ຫຼີ ພີ່ນ້ອງເອີຍ ເວົ້າຫຍັງກໍບໍ່ຄ່ອຍເປັນປານໃດເນາະ. ໂດຍ. ເອົ້າ ກະຂໍໃຫ້ທາງແມ່ຕູ້ຈົ່ງມີອາຍຸຍືນຍາວເນາະ. ໂດຍ. 100 ປີເນາະ. ໂດຍ. ອາຍຸໝັ້ນຂວັນຍືນຫັ້ນແຫຼະເນາະ. ໂດຍ. ເອົ້າ ໂດຍ ເປັນຮົ່ມໂພຮົ່ມໄຊໃຫ້ທັງລູກຫຼານເນາະ ພີ່ນ້ອງເອີຍ ເປັນທີ່ເພິ່ງຂອງສັງຄົມ ພີ່ນ້ອງເນາະ. ທາງແມ່ຕູ້ເພິ່ນກະທຸກໆຄັ້ງທີ່ໄປພໍ້ຄົນທຸກຍາກ ເພິ່ນກະບໍ່ໄດ້ນິ່ງນອນໃຈ ພີ່ນ້ອງເອີຍ ເພິ່ນກະຍື່ນມືເຂົ້າມາຊ່ວຍເຫຼືອຕະຫຼອດເດີ. ໂດຍ. ກະເພິ່ນກະເປັນຜູ້ໜຶ່ງລະ ທີ່ວ່າຢູ່ຄຽງຂ້າງທາງບ່າວຫຼ້າມາຕະຫຼອດເນາະ. ໂດຍ. ກະຖືວ່າເປັນທີ່ປຶກສາ ໂດຍ ເປັນທີ່ໃຫ້ຄວາມຮູ້ ແລະ ເປັນທີ່ໃຫ້ຄວາມຫວັງ ໂດຍ ໃນຊ່ອງບ່າວຫຼ້າເນາະ ເປັນຜູ້ໃຫຍ່ທີ່ບ່າວຫຼ້າເຄົາລົບ ແລະ ນັບຖື ໂດຍ ຮັກແພງເພິ່ນ ໂດຍ ເປັນຫ່ວງເພິ່ນ ຊ່ຳລູກຊ່ຳຫຼານເພິ່ນຜູ້ໜຶ່ງເດີ. ໂດຍ. ຊຸມເຈົ້າກະຄືກັນເດີ. ໂດຍ. ເນາະ. ເອົາ ພີ່ນ້ອງເອີຍເນາະ ກະມື້ນີ້ກະຊິໃຫ້ທາງອ້າຍແກ້ວເພິ່ນໄປເຮັດວຽກປົກກະຕິເນາະ. ໂດຍ. ເອົາ ປາກັນໄປເຮັດວຽກເດີ. ດຽວເຮົາກະຊິເບິ່ງຊຸມເຈົ້າເຮັດວຽກຫັ້ນແຫຼະ ຍາມເຊົ້າໆ ພີ່ນ້ອງເອີຍ ເພາະວ່າປະຕູເຂົາມາສົ່ງແຕ່ເຊົ້າ. ເຮັດຫຍັງອັນນີ້ຫາ ອ້ອຍວັນ? ຊິເອົາຂີ້ເລື່ອຍໂຕນີ້ອອກເນາະ. ເອົາອອກ ເຫັນເອົາອອກແຕ່ເຊົ້າ. ໂດຍ ນີ້ພີ່ນ້ອງເອີຍ ຫຼັງຈາກທີ່ວ່າຮັບບານປະຕູແລ້ວ ເພິ່ນກະຊິເຮັດພາລະກິດເອົາຂີ້ແກບ. ເອົາຂີ້ແກບນີ້ເຮົາໄປເທໃສນີ້ຫາ? ຮະ ອ້ອຍວັນ? ເທໃນໃສດີ? ເຈົ້າເອົາໄປເດ້ ເອົາໄປຈູດໃນບ່ອນ ເອົາເດ້ ເອົາໄປຈູດໃນພຸ່ມໄມ້ນັ້ນກະໄດ້ເດ້. ເອົາໄປເທໃສ່ພຸ່ມໄມ້ແລ້ວຈູດແລ້ວເຮັດຝຸ່ນເລີຍເດີ. ເດ້ ພຸ່ມໄມ້ໂຕນັ້ນຈູດ ອົບເຮັດຝຸ່ນເລີຍ. ແລ້ວເຮົາ ເວລານັ້ນມັນແລ້ວນີ້ ເຮົາກະສາມາດປູກໝາກແຕງໝາກຫຍັງໃສ່ໄດ້ນະ. ເວລາເຮົາຈູດ ເອົາໄປຖົມໂລດ. ເຮົາຈູດ ເຮົາເອົາຫຍັງໃສ່ກະໄດ້ ອັນນ່າ ຢູ່ລຸ່ມມັນຫາ ຈູດໃຫ້ມັນໄໝ້ ໃຫ້ຂີ້ແກບ ອັນ ໃຫ້ຂີ້ເລື່ອຍໄໝ້. ນີ້ພີ່ນ້ອງເອີຍ ໄປເບິ່ງເພິ່ນກ່ອນພີ່ນ້ອງ. ຕື່ນມາແຕ່ເຊົ້າ ເພິ່ນກະພາກັນເຮັດວຽກເຮັດງານເລີຍພີ່ນ້ອງເອີຍ. ໂອ້ ທັງລະຫົວ ທັງຕາໜ່າງ ທັງບ່າວສັນຍາຊື້ມາແລ້ວພີ່ນ້ອງເອີຍ. ນີ້ ອ້າຍແກ້ວກະຂຸດແຕ່ເຊົ້າພຸ້ນ ຂຸດລະຫົວນີ້ພຸ້ນ. ເທເຂົ້າຫັ້ນແຫຼະ ເຮົາເຜົາເລີຍ ເຜົາເອົາຝຸ່ນມັນ. ພີ່ນ້ອງເອີຍ ໂຍ ໄດ້ລົດໃໝ່ເນາະ ອອກລົດໃໝ່ພີ່ນ້ອງເອີຍ. ຄັກບໍ່ລົດໃໝ່ນີ້? ລົດຊູແຮງພີ່ນ້ອງເອີຍ. ນີ້ ເພິ່ນກະໄດ້ລົດມາຂັບໃໝ່ພີ່ນ້ອງ. ຕັດພາບມາຢູ່ທາງອ້າຍແກ້ວເພິ່ນພີ່ນ້ອງ. ຊິໄປທາງໃດ? ໄປລົງຕະຫຼາດ ໄປສັ່ງອັນນັ້ນ. ໂອ້ ແຜ່ນອີ່ຫຍັງວະ ແຜ່ນກະຈາດນີ້ນະ ໃຫ້ເພິ່ນເອົາມາໃຫ້. ແຜ່ນກະຈາດ. ແມ່ນ ເຮັດຄອກໄກ່. ໂອ້ ຜ້າແຖບ ຜ້າແຖບຫັ້ນນະ. ໂດຍ ເອົາມາເຮັດຄອກໄກ່ເນາະ. ໂດຍ ເອົາ ເຂົ້າໄປ ເຂົ້າໄປ. ພີ່ນ້ອງ ສາວວັນເພິ່ນເຮັດ. ໂອ້ ໜຶ້ງເຂົ້າສຸກແຕ່ເຊົ້າພຸ້ນເນາະ. ສຸກແລ້ວແຫຼະ. ມັນຄາເດ້. ອັນນີ້ເຮົາເກັບໄວ້ໂຕນີ້ ໄວ້ດັງໄຟ ໂຕເປັນກ້ອນໆນະ. ມື້ນີ້ເພິ່ນກໍຊິເກັບຂີ້ເລື່ອຍໄປເຜົາເຮັດເປັນຝຸ່ນພີ່ນ້ອງເອີຍ. ຝຸ່ນລະເພິ່ນຊິປູກເອົາໄວ້ໃສ່ຫຼຸມໝາກພິກຫຍັງເນາະ. ຄືອັນຝຸ່ນອັນນີ້ມັນກໍສາມາດປ້ອງກັນເພ້ຍ ປ້ອງກັນຫຍັງໄດ້ເນາະ. ເຮົາໃສ່ເພ້ຍກໍບໍ່ຄ່ອຍມາຕອມມັນເຄື່ອງປູກຂອງເຮົາພີ່ນ້ອງເອີຍ ເຫັນບໍ່. ເພິ່ນກໍດຸແຕ່ເຊົ້າເລີຍພີ່ນ້ອງ. ພີ່ນ້ອງເອີຍ ວ່າງໆກະຖາງຕົ້ນໄມ້ອັນນີ້ເດີ ຕົ້ນຕ່ຳໆນີ້ອອກ ຕົ້ນນ້ອຍໆນີ້ ແຕ່ວ່າຫ້າມຕັດຕົ້ນໃຫຍ່ເດີ. ເອົາ ພີ່ນ້ອງເອີຍ ໃຫ້ທາງສາວວັນເພິ່ນເຮັດວຽກເຮັດງານຄືເກົ່າພີ່ນ້ອງ. ກອງຂີ້ເລື່ອຍນີ້ກໍຫຼາຍພໍສົມຄວນພີ່ນ້ອງເອີຍ. ເພິ່ນກົບໄມ້ກົບຫຍັງ. ໃກ້ຊິແລ້ວລະພີ່ນ້ອງເອີຍ. ຂະຫຍັນແຮງເລີຍມື້ນີ້ເພິ່ນ ທຳຄວາມສະອາດບ້ານ ເກັບກວາດເສດໄມ້ທີ່ເຂົາເຮັດເຮືອນພີ່ນ້ອງເອີຍ.ເອົາ ພີ່ນ້ອງເອີຍ ຫຼັງຈາກທີ່ວ່າເພິ່ນເກັບກວາດເສັດເນາະ ນີ້ກໍສະອາດງາມຕາດີ ທາງສາວວັນເພິ່ນກວາດເນາະ ເປັນທີ່ຮຽບຮ້ອຍ ເພິ່ນກໍຊິໄປເຮັດຢູ່ຄົວກິນເນາະ ພີ່ນ້ອງເອີຍ. ທາງອ້າຍແກ້ວເພິ່ນກໍລ້າງຄົກລ້າງສາກ ຊິເຮັດຢູ່ຄົວກິນ ເຮັດຂອງກິນໃຫ້ທາງຊ່າງເພິ່ນມື້ນີ້ເນາະ. ໂດຍ ນີ້ ຕຳໝາກແຕງບໍ່? ປົ່ນມະເຂືອ. ອໍ ຕົ້ມນຽນເນາະ. ໂດຍ ນຽນມະເຂືອ ໂອ້ຍ ແຊບຢູ່ ນຽນມະເຂືອ ກັບປີ້ງໄກ່. ນັ້ນແຫຼະ ໄປເກັບຜັກ ຫອມ. ເອີ ດີ ດີ ດີ. ພີ່ນ້ອງເອີຍ ທາງອ້າຍວັນເພິ່ນກໍຊິເຮັດກັບອ້າຍແກ້ວ ເຮັດກັບເຂົ້າໃຫ້ທາງຊ່າງເພິ່ນກ່ອນເນາະ. ນີ້ມະເຂືອກໍຕົ້ມໄວ້ແລ້ວເນາະ. ໂດຍ ໂອ້ ນີ້ນຽນມະເຂືອພີ່ນ້ອງ ນີ້ ມັນຊິນຽນ ໂອ້ຍ ແຊບຢູ່ເດ້ ນຽນມະເຂືອເນາະ. ໂດຍ ນີ້ ເພິ່ນກໍໄປເກັບຜັກບົງຜັກບົວມາ. ໂອ້ ນີ້ພີ່ນ້ອງ ເພິ່ນໃຫ້ມາບໍ່ ຫຼືໄປຊື້ເຂົານີ້ຮະ? ເພິ່ນໃຫ້ມາ. ໂອ້ ຄືຊິມາໃຈດີແທ້ພີ່ນ້ອງເອີຍ. ອັນນີ້ປູກຕໍ່ໄດ້ເດີອ້າຍແກ້ວເດີນີ້. ໂດຍ ເຮັດຮາງປູກເດີນີ້. ໂດຍ ໂອ້ຍ ໂຕນີ້ແຫຼະນີ້ ຜັກບົວໂຕນີ້ແຫຼະ. ເອີ ເຈົ້າເອົາມາປູກໃຫ້ຫຼາຍໆເດີ ເຮັດຮາງໃສ່ຫັ້ນນະ. ແຖວນັ້ນປູກໄດ້ເບິດ ເຮົາເດ້ ໂຕຈະປູກໄວ້ໃຫ້ຍັງກິນໄດ້ບັກຫຼາຍໜຶ່ງ. ປູກໄວ້ພໍໄດ້ຢູ່ໄດ້ກິນ. ເອົາ ສະບາຍດີອາດິວ. ສະບາຍດີ ສະບາຍດີ. ຫຼັງຈາກເຮັດອັນນັ້ນແລ້ວເນາະ. ເອົາ ອັນນີ້ ສະບາຍດີລູກ ສະບາຍດີ. ສະບາຍດີລູກ. ໂອ້ ສະບາຍດີ. ປະຂອງກ່ອນພີ່ນ້ອງເອີຍ ຈັ່ງສະບາຍດີເພິ່ນວ່າ. ເອີຍ ຕົ້ນມັນ ຄອບຄົວຊຸມເພິ່ນກໍຢູ່ກັນແບບ ໂອ້ ຊິປູກ ເພິ່ນເອົາໃຫ້ເລີຍເນາະນີ້ເນາະ. ໂດຍ. ໂຕນີ້ເຮົາເອົາໃສ່ຕູ້ເຢັນໄວ້ເດີນີ້ ຕູ້ເຢັນນ້ອຍເຮົາໄວ້ນີ້. ອັນນີ້ເຮົາກໍຕັດນີ້ຕົ້ນໜຶ່ງ ຕັດແລ້ວໄປປູກ. ອຸ້ຍ ຕົ້ນນີ້ກິນທັງປີຕົ້ນນີ້. ແມ່ນ ເຮົາຊິປູກເປັນຫົວ ມັນບໍ່ຢາກອອກ. ເຂົາເອີ້ນວ່າຜັກບົວຫຍັງອັນນີ້ຫະ? ຫອມແຂກບໍ? ຜັກບົວນີ້ແບບມັນກິນໄດ້ທັງປີເລີຍ. ແມ່ນ. ມັນບໍ່ເນົ່າບໍ່ເປື່ອຍ ຫົວມັນຊິລີບໄປເລີຍເນາະ. ແລ້ວເຂົາເປັນລະເກີດ ເປັນລະເບີດນີ້ ເກີດໄດ້ທັງປີເລີຍ. ຜັກບົວເລີຍບໍ ຫຼືຫຍັງເຂົາເອີ້ນ? ຜັກບົວເລີຍ. ແປວ່າມັນເປັນເລີຍນະ ເຂົາກໍເອີ້ນວ່າຜັກບົວເລີຍເນາະ ພີ່ນ້ອງເອີຍ. ຄືຜັກບົວຊະນິດນີ້ເຂົາບໍ່ໄດ້ຫຼົກເລີຍ ເຂົາຈະປູກເລີຍນະ. ກິນແຕ່ໃບມັນ. ເຂົາເອີ້ນວ່າຜັກບົວເລີຍ ພີ່ນ້ອງເອີຍເນາະ. ທາງອ້າຍແກ້ວກໍຊິແຈ່ວແລ້ວພຸ້ນ. ເອົາໄວ້ໄປປູກ. ມ້ຽນໝາກເຂືອ ພີ່ນ້ອງເອີຍ. ໂດຍ. ເຮັດກັບເຂົ້າໃຫ້ຊ່າງກໍບໍ່ຍາກດອກ ມ້ຽນໝາກເຂືອ ແລ້ວກໍຊື້ປີ້ງໄກ່ເລັກໆນ້ອຍໆ ກໍພໍຢູ່ພໍກິນຢູ່ດອກເນາະ. ໂດຍ. ຊ່ວງນີ້ໄປຫາໃສ່ມອງກະບໍ່ຄ່ອຍໄດ້ພີ່ນ້ອງເອີຍ ນ້ຳມັນຫຼາຍເນາະ. ແມ່ນ. ປາມັນບໍ່ຂຶ້ນພີ່ນ້ອງເອີຍ. ອ້າຍແກ້ວກໍຊິຢູ່ຄົວກິນ. ເອົາເນາະ ໂອເຄເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ເຮົາຊິມອບໜ້າທີ່ໃຫ້ທາງອ້າຍແກ້ວເຮັດກິນຕໍ່ເນາະ. ເຮົາກໍຈະໄດ້ຈົບຄລິບແຕ່ພຽງເທົ່ານີ້ກ່ອນ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ເອົາ ໂອເຄ ຂໍກ່າວຄຳວ່າສະບາຍດີເດີ ສະບາຍດີພີ່ນ້ອງເອີຍ.